ເມືອງປະທຸມພອນສຳເລັດກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 2 ສະໄໝທີ 9. ວັນທີ 2 ພຶດສະພາ ປີ 2025 ທີ່ຜ່ານມານີ້, ເມືອງປະທຸມພອນ ແຂວງຈຳປາສັກ ໄດ້ສຳເລັດກອງປະຊຸມຄົບຄະນະບໍລິຫານງານພັກເມືອງຄັ້ງທີ 2 ສະໄໝທີ 9 ຕິດພັນກັບການມອບຮັບໜ້າທີ່ການນຳຂັ້ນສູງຂອງເມືອງ. ກອງປະຊຸມໄດ້ຈັດຂຶ້ນຢູ່ທີ່ສະໂມສອນຂອງເມືອງ ໂດຍການໃຫ້ກຽດເປັນປະທານຂອງສະຫາຍ ສົມບູນ ເຮືອງວົງສາ ຄະນະປະຈຳພັກແຂວງ, ຮອງເຈົ້າແຂວງຈຳປາສັກ, ຜູ້ຊີ້ນຳວຽກງານຮອບດ້ານທົ່ວອົງຄະນະພັກເມືອງປະທຸມພອນ, ສະຫາຍ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງ, ບັນດາສະຫາຍຮອງເລຂາພັກເມືອງ, ຄະນະປະຈຳພັກເມືອງ, ກຳມະການພັກເມືອງ, ຄະນະພັກຮາກຖານກຸ່ມບ້ານໃຫຍ່, ເລຂາໜ່ວຍພັກອ້ອມຂ້າງພາຍໃນເມືອງເຂົ້າຮ່ວມ. ສະຫາຍ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງ ໄດ້ກ່າວເປີດກອງປະຊຸມຂຶ້ນຢ່າງເປັນທາງການ, ເຊິ່ງໄດ້ໃຫ້ຮູ້ວ່າ ກອງປະຊຸມຄົບຄະນະບໍລິຫານງານພັກເມືອງປະທຸມພອນຄັ້ງທີ 2 ສະໄໝທີ 9 ໃນຄັ້ງນີ້ ໄດ້ໄຂຂຶ້ນໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວປະຊາຊົນລາວທັງຊາດ, ເວົ້າລວມເວົ້າສະເພາະຊາວເມືອງປະທຸມພອນ ກຳລັງຂຸ້ນຂ້ຽວຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິ 8 ຂອງແຂວງ ກໍຄືຄັ້ງທີ 1 ສະໄໝທີ 9 ຂອງອົງຄະນະພັກເມືອງປະທຸມພອນ, ພາຍຫຼັງທີ່ໄດ້ສຳເລັດກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກເມືອງປະທຸມພອນໃນໄລຍະ 3 ເດືອນທີ່ຜ່ານມາ. ໃນກອງປະຊຸມ, ຜູ້ເຂົ້າຮ່ວມແມ່ນໄດ້ຮັບຟັງການຜ່ານບົດຕີລາຄາການນຳພາ, ຊີ້ນຳ ແລະ ໃນໄລຍະ 3 ເດືອນຕົ້ນປີ ແລະ ທິດທາງແຜນການ 3 ເດືອນໃນຕໍ່ໜ້າ. ຜ່ານແຜນດຳເນີນງານຂອງຄະນະບໍລິຫານງານພັກເມືອງປະທຸມພອນ ປີ 2025 ຫາ 2029 ເຊິ່ງຕິດພັນກັບການປະກອບຄຳຄິດຄຳເຫັນຂອງບາງກົມກອງອ້ອມຂ້າງເມືອງ. ຈາກນັ້ນ, ສະຫາຍ ແຂກແກ້ວ ໄຊຍະວົງ ຄະນະປະຈຳພັກເມືອງ, ຫົວໜ້າຄະນະຈັດຕັ້ງເມືອງ ກໍໄດ້ຂຶ້ນຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການແບ່ງຄວາມຮັບຜິດຊອບຂອງຄະນະປະຈຳພັກເມືອງ ຊີ້ນຳຮາກຖານກຸ່ມບ້ານ, ມະຕິຕົກລົງຂອງຄະນະປະຈຳພັກເມືອງ ວ່າດ້ວຍການແຕ່ງຕັ້ງບັນດາເລຂາໜ່ວຍພັກອ້ອມຂ້າງເມືອງ ແລະ ມະຕິຕົກລົງວ່າດ້ວຍການຖອນພະນັກງານລົງກໍ່ສ້າງຮາກຖານການເມືອງ ແລະ ພັດທະນາຊົນນະບົດຮອບດ້ານບາງກຸ່ມບ້ານກັບຄືນກົມກອງ. ໂອກາດນີ້ກໍໄດ້ມີພິທີມອບຮັບໜ້າທີ່ການນຳຂັ້ນສູງຂອງເມືອງປະທຸມພອນ. ໜຶ່ງ, ມອບຮັບໜ້າທີ່ລະຫວ່າງທ່ານ ສົມຈິດ ແພງສະຫວັດ ເລຂາຄະນະບໍລິຫານງານພັກເມືອງ, ອະດີດປະທານອົງການກວດກາພັກລັດເມືອງຄົນເກົ່າ ແລະ ທ່ານ ແກ້ວຕາ ຍະວົງສາ ຮອງເລຂາພັກເມືອງ, ປະທານອົງການກວດກາພັກລັດເມືອງຄົນໃໝ່. ສອງ, ມອບຮັບໜ້າທີ່ລະຫວ່າງທ່ານ ກິ່ງແກ້ວ ນະວະພົມ ຮອງເລຂາພັກເມືອງ, ອະດີດຮອງເຈົ້າເມືອງ ຜູ້ຊີ້ນຳຂົງເຂດເສດຖະກິດຄົນເກົ່າ ແລະ ທ່ານ ເດດນະຄອນ ຄອນສະຫວັນ ຄະນະປະຈຳພັກເມືອງ, ຮອງເຈົ້າເມືອງ ຜູ້ຊີ້ນຳຂົງເຂດເສດຖະກິດຄົນໃໝ່. ສາມ, ມອບຮັບໜ້າທີ່ລະຫວ່າງທ່ານ ບຸນທອງ ສຸພະວົງ ຄະນະປະຈຳພັກເມືອງ, ອະດີດຮອງເຈົ້າເມືອງປະທຸມພອນ ຜູ້ຊີ້ນຳຂົງເຂດວັດທະນະທຳສັງຄົມຄົນເກົ່າ ແລະ ທ່ານ ນາງ ປະທຸມມາ ແກ້ວມະນີ ຄະນະປະຈຳພັກເມືອງ, ອະດີດຫົວໜ້າຫ້ອງການຍຸຕິທຳເມືອງປະທຸມພອນ, ຮອງເຈົ້າເມືອງ ຜູ້ຊີ້ນຳຂົງເຂດວັດທະນະທຳສັງຄົມຄົນໃໝ່. ສີ່, ມອບຮັບໜ້າທີ່ລະຫວ່າງທ່ານ ແກ້ວຕາ ຍະວົງສາ ຮອງເລຂາພັກເມືອງ, ປະທານແນວລາວສ້າງຊາດເມືອງຄົນເກົ່າ ແລະ ທ່ານ ບຸນທອງ ສຸພະວົງ ຄະນະປະຈຳພັກເມືອງ, ອະດີດຮອງເຈົ້າເມືອງ ຜູ້ຊີ້ນຳຂົງເຂດວັດທະນະທຳສັງຄົມ, ປະທານແນວລາວສ້າງຊາດເມືອງຄົນໃໝ່. ຕອນທ້າຍກອງປະຊຸມ, ສະຫາຍ ສົມບູນ ເຮືອງວົງສາ ຄະນະປະຈຳພັກແຂວງ, ຮອງເຈົ້າແຂວງຈຳປາສັກ ຜູ້ຊີ້ນຳວຽກງານຮອບດ້ານທົ່ວອົງຄະນະພັກເມືອງປະທຸມພອນ ກໍໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມຕື່ມອີກ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດມະຕິກອງປະຊຸມໃນຄັ້ງນີ້ໃຫ້ມີຜົນສຳເລັດ.